ເອົາເນາະ ມື້ນີ້ກໍຈະມາຕອບຄຳຖາມທີ່ຍັງຄ້າງຄາໃຈ ວ່າເສົາທີ່ຂ້ອຍເຮັດຢູ່ນີ້ໃຊ້ໄມ້ຊະນິດໃດແດ່. ກໍຄືຂ້ອຍໃຊ້ໄມ້ຊະນິດດຽວກັນໝົດເລີຍເນາະ ສະເພາະແຕ່ຂ້ອຍ ໄມ້ໜ້າເກົ້າເນາະ ໜາເຊັນ 2 ໄມ້ອອກຈາກໂຮງງານນັ້ນແຫຼະ. ນັບແຕ່ໄມ້ຄອກໄມ້ໂຄງ ແມ່ນຫຍັງກໍເປັນໄມ້ຊະນິດດຽວກັນໝົດ. ມັກອັນນ່າ ຄວາມໜາແທ້ເຊັນ 2 ເທົ່າກັນໝົດ ແຕ່ວ່າໜ້າມັນໜ້າ 2 ໜ້າ 3 ໜ້າ 4 ເຮົາມາແຫກມາຊອຍເອົາເນາະ. ກໍຄືວ່າເສົາຕົ້ນນີ້ຈະເປັນໄມ້ຊະນິດດຽວໝົດເນາະ ໂດຍທີ່ບໍ່ໄດ້ໃສ່ໄມ້ໃຫຍ່ໄມ້ຫຍັງເຂົ້າມາເປັນອົງປະກອບຕ່າງໆ ຄືຂອບບານ ຄືຂອບວົງໂຕນີ້ ໜາເຊັນ 2 ເນາະ ໜ້າກະ 3 ເຊັນ ແຕ່ວ່າຈະມີໄມ້ໂຕນີ້ປົກຕື່ມເນາະ ເພື່ອຮັບກັບບັນພັບເນາະ ຈະມີໄມ້ 3 ເຊັນຮັບເຂົ້າມານີ້ ເພື່ອຮັບກັບບັນພັບທີ່ເຮົາຈະຕິດຕັ້ງບານເນາະ. ເອົາ ຄລິບນີ້ກໍມີເທົ່ານີ້ລະເດີ ໄຂຂໍ້ກັງຂາໃຫ້ໝົດລະ ແຕ່ກໍບໍ່ຕ້ອງຢ້ານວ່າມັນອີບິດອີກົງ ເພາະວ່າທຸກອົງປະກອບມັນຈະມີຕົວຍຶດຂອງມັນໝົດເດ້ເນາະ. ຄືແນວນີ້ນີ້ ໄມ້ຊັ້ນໄມ້ຫຍັງມັນນີ້ມີອົງປະກອບຍຶດຄ້ຳດຶງຊ່ອຍກັນໝົດເນາະ ບໍ່ຕ້ອງຢ້ານວ່າມັນອີກົງອີບິດອີບ້ຽວເນາະ. ເອົາ ຖ້າວ່າຄລິບນີ້ມີປະໂຫຍດ ກໍລອງເອົາໄປນຳໃຊ້ລອງເບິ່ງເນາະ ໃນການປັບປຸງໄມ້ ວ່າໃຊ້ໄມ້ຊະນິດໃດແດ່. ຄືຂ້ອຍກໍເປັນໄມ້ໜ້າເກົ້າ ໜາເຊັນ 2 ເນາະ. ເອົາ ຂອບໃຈທີ່ຮັບຊົມເດີທຸກຄົນ ໄຂຂໍ້ກັງຂາໃຫ້ແດ່ເດີ.